ພິທີເຊັນບົດບັນທຶກຄວາມເຂົ້າໃຈ MOU ໃນການສຶກສາຄົ້ນຄວ້າຄວາມເປັນໄປໄດ້ ໃນການລະດົມທຶນຜ່ານຕະຫຼາດຫຼັກຊັບລາວ ດ້ວຍການອອກຈຳໜ່າຍຫຸ້ນ ແລະ ຈົດທະບຽນໃນຕະຫຼາດຫຼັກຊັບລາວ ລະຫວ່າງ ວິສາຫະກິດສ່ວນບຸກຄົນ ຊັບຈະເລີນຟາມ ແລະ ບໍລິສັດຫຼັກຊັບ LDB ຈຳກັດຜູ້ດຽວ. ພິທີດັ່ງກ່າວມີຂຶ້ນໃນວັນທີ 26 ມິຖຸນາ 2026 ນີ້ ທີ່ທະນາຄານພັດທະນາລາວ LDB ສາຂານະຄອນຫຼວງ, ໂດຍການເຂົ້າຮ່ວມຂອງທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳລາວ, ທ່ານ ໜູຄຳ ພັນທະວົງ ປະທານສະພາການຄ້າເມືອງໄຊທານີ, ທ່ານ ອະນຸສັກ ແກ້ວຈະເລີນ ປະທານວິສາຫະກິດສ່ວນບຸກຄົນ ຊັບຈະເລີນຟາມ, ທ່ານນາງ ວິໄລທອງ ທຳມະວົງສາ ຜູ້ອຳນວຍການບໍລິສັດຫຼັກຊັບ LDB ຈຳກັດຜູ້ດຽວ ຫຼື LDBS ພ້ອມດ້ວຍແຂກຖືກເຊີນຈາກທັງສອງຝ່າຍເຂົ້າຮ່ວມ. ທ່ານນາງ ວິໄລທອງ ທຳມະວົງສາ ຜູ້ອຳນວຍການບໍລິສັດຫຼັກຊັບ LDB ຈຳກັດຜູ້ດຽວ ກ່າວວ່າ, ຊ່ວງໄລຍະເດືອນພຶດສະພາປີ 2025 ບໍລິສັດຫຼັກຊັບ LDBS ພວກເຮົາ ໂດຍຮ່ວມກັບຕະຫຼາດຫຼັກຊັບລາວ ໄດ້ລົງຢ້ຽມຢາມສະຖານທີ່ຕົວຈິງຂອງວິສາຫະກິດສ່ວນບຸກຄົນ ຊັບຈະເລີນຟາມ ທີ່ຕັ້ງຢູ່ຫຼັກ 21 ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ຜ່ານການລົງຢ້ຽມຢາມໃນຄັ້ງນັ້ນເຫັນໄດ້ວ່າ ຊັບຈະເລີນຟາມດຳເນີນທຸລະກິດດ້ານການກະສິກຳປູກຝັງ ແລະ ລ້ຽງສັດນ້ຳແບບຄົບວົງຈອນ, ເຊິ່ງຖືວ່າເປັນທຸລະກິດຂະໜາດ SME ທີ່ມີທ່າແຮງໃນການຂະຫຍາຍໂຕໃນອະນາຄົດ, ເປັນໜຶ່ງໃນບໍລິສັດທີ່ຈະເປັນຕົວແບບໃນການເຮັດກະສິກຳແບບຄົບວົງຈອນ, ມີລະບົບຕິດຕາມການລ້ຽງແບບທັນສະໄໝ, ມີຜູ້ຊ່ຽວຊານທີ່ເບິ່ງແຍງສັດລ້ຽງຕິດຕາມຢ່າງໃກ້ຊິດ. ທີມງານຜູ້ບໍລິຫານມີວິໄສທັດທີ່ກວ້າງໄກ, ມີຈຸດມຸ່ງໝັ້ນໃນການພັດທະນາກະສິກຳແບບປະຖົມປະຖານ ໄປສູ່ລະບົບທີ່ທັນສະໄໝ, ມີປະສົບການສຶກສາຈາກເພື່ອນບ້ານ ແລະ ປະສົບການຈາກການປະຕິບັດຕົວຈິງ. ມາຮອດວັນທີ 6 ພຶດສະພາ 2026 ຂ້າພະເຈົ້າພ້ອມດ້ວຍທີມງານທີ່ປຶກສາດ້ານການເງິນ FA ໄດ້ມີການປະຊຸມຮ່ວມກັບຄະນະບໍລິຫານຂອງຊັບຈະເລີນຟາມ ເພື່ອນຳສະເໜີຂໍ້ມູນເບື້ອງຕົ້ນກ່ຽວກັບການລະດົມທຶນຜ່ານຕະຫຼາດຫຼັກຊັບລາວ ໂດຍການອອກຈຳໜ່າຍຫຸ້ນ ແລະ ຈົດທະບຽນເຂົ້າໃນຕະຫຼາດຫຼັກຊັບລາວ, ເຊິ່ງທາງຊັບຈະເລີນຟາມເອງກໍໄດ້ໃຫ້ຄວາມສົນໃຈ, ໂດຍໄດ້ນຳສະເໜີການດຳເນີນທຸລະກິດໃນປັດຈຸບັນ ແລະ ແຜນທຸລະກິດໃນອະນາຄົດ, ໂດຍມີຈຸດປະສົງໃຫ້ປະຊາຊົນລາວຫັນມາບໍລິໂພກອາຫານປະເພດສັດນ້ຳ, ປາ ແລະ ກຸ້ງ ທີ່ເປັນຜະລິດຕະພັນພາຍໃນຂອງບໍລິສັດຂອງຄົນລາວຜະລິດເອງ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ເຊິ່ງສະແດງໃຫ້ເຫັນເຖິງຄວາມຕັ້ງໃຈໃນການດຳເນີນທຸລະກິດ ແລະ ຄວາມຕ້ອງການໃນການເຂົ້າຫາແຫຼ່ງທຶນເພື່ອນຳມາຂະຫຍາຍກິດຈະການໃນອະນາຄົດ. ໂດຍຈຸດເລີ່ມຕົ້ນກໍແມ່ນຈະເລີ່ມຈາກການລະດົມໃນການເປັນເຈົ້າຂອງທຸລະກິດຮ່ວມກັນ, ໂດຍການຖືຫຸ້ນພາຍໃນສະມາຊິກຂອງຊັບຈະເລີນຟາມເອງ, ໃຫ້ສະມາຊິກມີສ່ວນຮ່ວມ ແລະ ຮ່ວມພັດທະນາໄປພ້ອມໆກັນ. ດັ່ງນັ້ນ, ຕະຫຼາດທຶນຖືວ່າເປັນອີກທາງເລືອກໜຶ່ງໃນການລະດົມທຶນ, ນອກຈາກການກູ້ຢືມຈາກທະນາຄານ, ເຊິ່ງບັນດາຫົວໜ່ວຍທຸລະກິດສາມາດລະດົມທຶນໃນຕະຫຼາດທຶນ ດ້ວຍການອອກຈຳໜ່າຍຫຸ້ນ ຫຼື ຫຸ້ນກູ້ ໃຫ້ແກ່ມວນຊົນ ຫຼື ຜູ້ລົງທຶນບຸກຄົນ ຫຼື ສະຖາບັນທັງພາຍໃນ ແລະ ຕ່າງປະເທດ ໄດ້ແບບບໍ່ມີຂໍ້ຈຳກັດ. ໂອກາດນີ້, ທ່ານ ອະນຸສັກ ແກ້ວຈະເລີນ ປະທານວິສາຫະກິດສ່ວນບຸກຄົນ ຊັບຈະເລີນຟາມ ໄດ້ກ່າວວ່າ, ຊັບຈະເລີນຟາມແມ່ນມີເປົ້າໝາຍຢ່າງຊັດເຈນໃນການຜະລິດກະສິກຳ. ຊັບຈະເລີນຟາມແມ່ນສ້າງຕັ້ງຂຶ້ນໃນປີ 2022 ແລະ ໄດ້ດຳເນີນງານໃນຫົກກິດຈະການຫຼັກກໍຄື ຊັບຈະເລີນຟາມ, ຊັບຈະເລີນການກະເສດ, ຊັບຈະເລີນຣີໄຊເຄິນ, ຊັບຈະເລີນຈົກຖົມດິນ, ພ້ອມນີ້ກຳລັງສ້າງຕັ້ງສະຖາບັນການເງິນຊັບຈະເລີນ ແລະ ຊັບຈະເລີນຄາເຟອີກດ້ວຍ, ໂດຍນຳເອົາຜະລິດຕະພັນຈາກຟາມມາຜະລິດເປັນອາຫານທີ່ມີຄຸນນະພາບອອກສູ່ສັງຄົມ. ເຊິ່ງມາຮອດຈຸດນີ້, ທາງຊັບຈະເລີນຟາມແມ່ນຢາກຈະຂະຫຍາຍທຸລະກິດດ້ານການກະສິກຳ ເພື່ອສະໜອງຕະຫຼາດພາຍໃນນະຄອນຫຼວງວຽງຈັນໃຫ້ພຽງພໍ ແລະ ສົ່ງອອກສູ່ຕ່າງແຂວງນຳອີກ. ເຊິ່ງວິໄສທັດໃນຕໍ່ໜ້າ ຢາກສ້າງບໍ່ລ້ຽງປາເພື່ອໃຫ້ລວມສູນໃນບ່ອນດຽວ, ເປີດໃຫ້ສະມາຊິກເຊົ່າ ຍ້ອນຈະໄດ້ຄວບຄຸມຄຸນນະພາບ ແລະ ຫຼຸດລາຍຈ່າຍສິ້ນເປືອງ ແລະ ຈະສາມາດມີອຳນາດໃນການຕໍ່ລອງກັບຕະຫຼາດ. ເຊິ່ງເປົ້າໝາຍຫຼັກຂອງຊັບຈະເລີນຟາມ ແມ່ນເພື່ອຢາກສົ່ງເສີມຜູ້ເຮັດກິດຈະການການກະເສດ ແລະ ພັດທະນາໂດຍການຂາຍຫຸ້ນ ເປັນຟາມທຳອິດຂອງປະເທດລາວ. ຈາກນັ້ນ, ທັງສອງຝ່າຍກໍໄດ້ລົງນາມເຊັນ MOU ຮ່ວມກັນລະຫວ່າງ ທ່ານ ອະນຸສັກ ແກ້ວຈະເລີນ ປະທານວິສາຫະກິດສ່ວນບຸກຄົນ ຊັບຈະເລີນຟາມ ແລະ ທ່ານນາງ ວິໄລທອງ ທຳມະວົງສາ ຜູ້ອຳນວຍການບໍລິສັດຫຼັກຊັບ LDB ຈຳກັດຜູ້ດຽວ, ໂດຍມີບັນດາທ່ານທີ່ເຂົ້າຮ່ວມເປັນສັກຂີພິຍານ.